ໂດນັນ ທຣຳ ແບນຫຼາຍປະເທດ, ສັ່ງຫ້າມ ແລະ ຈຳກັດການເຂົ້າສະຫະລັດ, ໜຶ່ງໃນນັ້ນມີ ສປປ ລາວ. ມື້ນີ້ເຮົາຈະພາໄປຕິດຕາມການເຄື່ອນໄຫວດ້ານນະໂຍບາຍລະຫວ່າງປະເທດທີ່ໜ້າຈັບຕາອີກຄັ້ງ, ໂດຍສະເພາະຜູ້ທີ່ມີແຜນຈະເດີນທາງໄປສະຫະລັດອາເມລິກາ, ໂດຍປະທານາທິບໍດີ ໂດນັນ ທຣຳ ລົງນາມອອກຄຳສັ່ງຫ້າມບັນດາຫຼາຍປະເທດທົ່ວໂລກເດີນທາງເຂົ້າປະເທດ, ໂດຍໃນລາຍຊື່ປະເທດທີ່ໄດ້ຮັບຜົນກະທົບມີມຽນມາ, ລວມທັງປະເທດລາວເຮົານຳ. ສຳນັກຂ່າວຣອຍເຕີລາຍງານເມື່ອວັນທີ 4 ມິຖຸນາ 2025 ວ່າ ໂດນັນ ທຣຳ ປະທານາທິບໍດີສະຫະລັດອາເມລິກາ ໄດ້ລົງນາມໃນຄຳສັ່ງຝ່າຍບໍລິຫານສະບັບໃໝ່ ສັ່ງຫ້າມພົນລະເມືອງຈາກ 12 ປະເທດ ຫ້າມເດີນທາງເຂົ້າສະຫະລັດໂດຍທັນທີ. ຄຳສັ່ງດັ່ງກ່າວລະບຸວ່າ ມາດຕະການນີ້ມີຄວາມຈຳເປັນເພື່ອປົກປ້ອງຊາວອາເມລິກາຕໍ່ຜູ້ກໍ່ການຮ້າຍຕ່າງຊາດ ແລະ ປ້ອງກັນໄພຂົ່ມຂູ່ດ້ານຄວາມໝັ້ນຄົງໃນຮູບແບບຕ່າງໆ. 12 ປະເທດທີ່ຖືກຫ້າມເດີນທາງເຂົ້າສະຫະລັດມີຄື ອັຟການິສຖານ, ມຽນມາ, ຊາດ, ຄອງໂກ, ອີເຄວໂທຣຽນກິນີ, ເອທິເລຍ, ເຮຕິ, ອີຣານ, ລິເບຍ, ໂຊມາເລຍ, ຊູດານ ແລະ ເຢເມນ. ຂະນະດຽວກັນຍັງມີການອອກມາດຕະການກຳຈັດການເດີນທາງກັບອີກເຈັດປະເທດເພີ່ມເຕີມ, ເຊິ່ງລວມມີປະເທດລາວຂອງເຮົານຳ, ໂດຍມີລາຍຊື່ດັ່ງນີ້: ບູລິນດີ, ຄິວບາ, ລາວ, ເຊຍຣາລີໂອນ, ໂຕໂກ, ເຕີກເມນິສຖານ ແລະ ເວເນຊູເອລາ. ເຖິງແມ່ນວ່າເຈັດປະເທດຈະບໍ່ແມ່ນຄຳສັ່ງຫ້າມເດັດຂາດຄືກັນກັບ 12 ປະເທດທຳອິດ, ແຕ່ກໍໝາຍຄວາມວ່າຜູ້ທີ່ຖືສັນຊາດເຫຼົ່ານີ້ຈະປະເຊີນຂໍ້ຈຳກັດຫຼາຍຂຶ້ນໃນການຂໍວີຊາ ຫຼື ການເດີນທາງເຂົ້າປະເທດສະຫະລັດ. ທ່ານ ໂດນັນ ທຣຳ ຍັງໄດ້ລະບຸວ່າ ລາຍຊື່ປະເທດທີ່ຖືກຈຳກັດການເດີນທາງໃນຄັ້ງນີ້ ຈະມີຜົນບັງຄັບໃຊ້ຕັ້ງແຕ່ວັນທີ 9 ມິຖຸນາ 2025 ເປັນຕົ້ນໄປ ແລະ ອາດຈະມີການປັບປ່ຽນເພີ່ມເຕີມໃນອະນາຄົດ. ສຳລັບຜູ້ທີ່ໄດ້ຮັບວີຊາກ່ອນມື້ປະກາດ, ຄຳສັ່ງນີ້ຈະບໍ່ມີຜົນຍ້ອນຫຼັງ ແລະ ວີຊາທີ່ອອກໄປແລ້ວຈະຍັງຄົງມີຜົນຕາມປົກກະຕິ. ຄຳສັ່ງສະບັບນີ້ຂອງທ່ານ ໂດນັນ ທຣຳ ອາດສົ່ງຜົນກະທົບຕໍ່ປະຊາຊົນໃນປະເທດທີ່ຖືກສັ່ງຫ້າມ ແລະ ຈຳກັດໃນຈຳນວນບໍ່ໜ້ອຍ ທີ່ມີແຜນ ຫຼື ຕ້ອງການຈະເດີນທາງໄປເຮັດວຽກ, ໄປຮຽນ ຫຼື ໄປຢ້ຽມຢາມຄອບຄົວໃນສະຫະລັດ. ແລະ ທັງນີ້ກໍຕ້ອງຕິດຕາມນຳກັນຕໍ່ໄປວ່າ ນະໂຍບາຍນີ້ຈະຖືກຜັກດັນຕໍ່ໃນທິດທາງໃດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ້ ກົດແຊ ກົດຕິດຕາມ ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.